ສະບາຍດີທຸກຄົນ. ເຈົ້າເປັນຄົນໜຶ່ງບໍ່ທີ່ເຕີມບັດແລ້ວມັກຜິດເນາະ, ກົດແລ້ວຜິດ ກົດແລ້ວຜິດ ກໍຄືບາງຄົນເຖົ້າແກ່ເນາະ ຕາບໍ່ຄ່ອຍເຫັນຮຸ່ງປານໃດ. ມື້ນີ້ເຮົາມີວິທີແກ້ ວິທີເຕີມບັດແບບງ່າຍໆເລີຍ. ດຽວເຮົາມາເບິ່ງນຳກັນ. ໃຫ້ທຸກຄົນຂູດບ່ອນສະແກນເນາະ. ຫຼັງຈາກນັ້ນໃຫ້ທຸກຄົນປັດລົງແບບນີ້ເນາະ, ມັນຈະເຫັນບ່ອນສະແກນໂຕນີ້ເນາະ, ຈີ້ເຂົ້າໄປເລີຍ ແລ້ວຈັບຂຶ້ນມາສະແກນ. ແບບນີ້ເນາະທຸກຄົນ. ຫຼັງຈາກນັ້ນເຮົາທຳການເປີດ ແລ້ວກໍໂທອອກເລີຍ, ງ່າຍໆເລີຍເນາະ. ມາເບິ່ງນຳກັນວ່າຊິໄດ້ຫຼືບໍ່ໄດ້. ນີ້ ໄດ້ແລ້ວ. ຖ້າຄລິບນີ້ມີປະໂຫຍດກໍຢ່າລືມກົດໄລ້ ກົດແຊ ແລ້ວກົດຕິດຕາມຊ່ອງເພື່ອເປັນກຳລັງໃຈເຮັດຄລິບຕໍ່ໄປ.